ນ້ອງເອີຍເນາະ. ຢູ່ນີ້ກໍໝົດ ນີ້ກໍຄືກັນແຫຼະ. ແຖວນີ້ບາດເບິດເລີຍບໍ່? ໂດຍ ນີ້ແຕ່ຕໍ່ມື້ນັ້ນ ຕື່ນແຕ່ມື້ອື່ນນີ້ໝົດຊ່ຳນີ້ແຫຼະ ນາຂ້ອຍບໍ່ໄດ້ເຮັດ. ມັນກໍບໍ່ມີຮອຍແຜເປັນເດ້ ມັນກໍ ນີ້ວ່າ ລຽບເບິດເລີຍ. ນີ້ກໍໝົດ ມັນຊ້ຳຊື່ໆ. ໂອ້ ຍັງຊ້ຳຢູ່ເດ້ຫະ ຍັງແບບຂອບຕາຍັງດຳຢູ່ເລີຍ ພີ່ນ້ອງເອີຍ. ອໍ ມັນປູດເລີຍ ພີ່ນ້ອງເອີຍເນາະ. ບໍ່ໄດ້ຍ່າງໄຟບໍ່? ຢາກແລ້ວນັ້ນ. ຍ່າງຢູ່ລະວ່າ. ມາ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະເຂົ້າມາຢ້ຽມມາຢາມທາງນ້ອງມາຍເພິ່ນເດີພີ່ນ້ອງເນາະ. ກະສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ມາກັບສາຍຝົນຄືເກົ່າຄືເດີມເນາະ ຢູ່ເຊໂປນກະຕົກ ຢູ່ບ້ານເຮົາກະຕົກພີ່ນ້ອງເອີຍເນາະ. ຄືຫຼາຍມື້ແຫຼະພີ່ນ້ອງເອີຍເນາະ ຝົນຕົກນີ້ ຕັ້ງແຕ່ກັບຈາກເຊໂປນກັບມາອີກກະຍັງຕົກຄືເກົ່າພີ່ນ້ອງ. ພຸ້ນນະ ທາງນ້ອງມາຍເພິ່ນມາແລ້ວເນາະ. ໂອ້ ເກັບຫຍັງເດ້ນ້ອງເນາະ? ສະບາຍດີເດີນ້ອງມາຍເດີ. ໂດຍ ໂດຍ. ໂອ້ ພີ່ນ້ອງເອີຍເນາະ ຫຼາຍມື້ແລ້ວບໍ່ໄດ້ພໍ້ກັນກັບນ້ອງມາຍເພິ່ນເນາະ. ອ້າວ ພີ່ນ້ອງເອີຍເນາະ ໄດ້ຜັກຫຍັງແດ່ແລ້ວອັນນີ້ນະ? ຫຼາຍ. ໂດຍໆ ຂໍອະນຸຍາດແດ່ເນາະ. ຊິເຮັດກິນຫຍັງເດ້ນ້ອງມາຍ ຄືເກັບຜັກ? ຊິຂົ້ວ. ຊິຂົ້ວເອົາ. ໂດຍ. ຜັດຜັກບໍ່? ໂດຍ. ມີຜັກບຸ້ງ ຜັກບົ່ວ ຜັກອີ່ຫຍັງສາລະພັດເລີຍຢູ່ນີ້ພີ່ນ້ອງເອີຍເນາະ. ເກັບຢູ່ໃນຫຼັງເຮືອນເພິ່ນນີ້ແຫຼະພີ່ນ້ອງເອີຍເນາະ. ນີ້ ປູກໄວ້ ຍາມຢາກກະເກັບເລີຍ ຜັກຈາກທຳມະຊາດເນາະ. ຍັງ ຍັງບໍ່ໄດ້ລ້າງຢູ່. ຍັງບໍ່ໄດ້ລ້າງ ເພິ່ນຍັງບໍ່ໄດ້ລ້າງພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີອີກເທື່ອໜຶ່ງເດີເນາະ. ມັນຫຼາຍບໍ່ມີອາຫານ. ມາແຕ່ເຮັດວຽກແລ້ວບໍ່ນີ້? ບໍ່ໄດ້ເຮັດ ໄດ້ແຫຼະ 8 ມື້ແລ້ວບໍ່ໄດ້ເຮັດ ຫົວລົມໂລດ ຫົວລົມ. ເອົາ ເຈົ້າບໍ່ໄດ້ເຮັດວຽກ 8 ມື້ແລ້ວ? ໄດ້ແລ້ວ 8 ມື້ນີ້ ມີໝົດຫົວລົມ. ເຈົ້າພາລົດລົ້ມບໍ່? ໂດຍ. ທີນີ້ກໍໝົດ ທີນີ້ກໍໝົດ ມັນຫາຍແລ້ວ. ນີ້ຂ້າງນີ້ເຈັບຢູ່. ໄດ້ໄປຫາໝໍຢູ່ບໍ່? ບໍ່ ບໍ່ມີເງິນ. ເອົ້າ ບໍ່ໄດ້ໄປສັກຢາເລີຍບໍ່? ໂດຍ. ຢາກໍບໍ່ໄດ້ສັກ. ບໍ່ມີເງິນແລ້ວ. ໂອ້ ລົດເປັນໃດລົດນະ? ລົດຢູ່ນັ້ນແຕກ. ໝຸ່ນເບິດແລ້ວບໍ່ລົດ? ບໍ່ ມັນແຕກຢູ່ໃນຕາມັນນັ້ນ. ໂດຍ ໂດຍ. ຂ້າງນີ້ກໍໝົດ. ທຸກຄົນນະເຈັບເນາະ. ໂດຍ. ນ້ອງມາຍເພິ່ນບາດເບິດເລີຍພີ່ນ້ອງເອີຍ ໄດ້ໃສ່ລະ. ເນາະ ເຂົາຫາຍແລ້ວ 8 ມື້ນີ້. ແຂນນີ້ກໍບາດເບິດເລີຍເນາະ. ໂດຍ. ປ້າ ພີ່ນ້ອງ ພີ່ນ້ອງເອີຍເນາະ ນ້ອງເພິ່ນກໍລົ້ມເອງບໍ່? ໂດຍ. ນີ້ກໍໝົດ. ຝົນຕົກບໍ່ ຫຼືແນວໃດ ຄືລົດຈັ່ງລົ້ມ? ມື້ນັ້ນບໍ່? ໄດ້ຝົນຕົກນັ້ນແຫຼະ ວ່າຝົນຕົກກໍໄປ ຝົນຕົກແຮງກໍໄປ. ໂດຍ ໂດຍ. ວ່າຊິຂາດເງິນກໍບໍ່ໄດ້. ຂາກັບມາບໍ່ລົ້ມ? ໂດຍ ເຮົາເມືອນັ້ນແຫຼະ. ເລີກງານແລ້ວກໍລົ້ມຢູ່ບ້ານໃດ? ລົ້ມຢູ່ໃສ? ຢູ່ບ້ານສະມູນ. ຢູ່ບ້ານສະມູນ. ໂດຍ ເຂົາຢູ່ບ້ານຊົງນັ້ນ ເສັ້ນທາງຢູ່ບ້ານຊົງນັ້ນ. ມື້ນັ້ນເຮົາລົ້ມ ມີໝູ່ເຮົາໄປສົ່ງ. ຕອນລົ້ມນະ ໝູ່ພາມາສົ່ງບໍ່? ໂດຍ. ວ່າເຮົາຂັບບໍ່ໄດ້ແລ້ວ ລົດມັນເຈັບໝົດ. ລົດໃຫຍ່ບໍ່ໄດ້ຊຸຍບໍ່ໄດ້ຫຍັງຕິ ລົ້ມເອງ. ມັນໂຕນຂຸມບໍ່ ຫຼືແນວໃດ? ໂອ້ຍ ກະ ເທົ່ານັ້ນນະ. ນີ້ກໍໝົດມື້ນັ້ນກະວ່າຈັບຫຍັງກະ ຫຼືວ່າເຂົາເຈົ້າຂັບລົດຕັດໜ້າ? ເຂົາຕັດໜ້າວ່າ ເຂົາເຫັນລົດໃຫຍ່ຢູ່ນັ້ນວ່າເຂົາຕັດໜ້າ ຕັດໜ້າເຮົານັ້ນ. ຢ້ານແບບວ່າລົດໃຫຍ່ມາແບບນີ້ ແລະເຂົາເຈົ້າກໍມີລົດມາອີກບໍ່ ຫຼືວ່າແນວໃດ? ເຈົ້າຈັ່ງ ລົດໝູ່ເຮົາ. ລົດໝູ່ກັນເອງນີ້ບໍ່? ໂດຍ. ໝູ່ເຮົາບໍ່ໄດ້ລົ້ມ ເຮົານີ້ລົ້ມ. ໝູ່ເຮັດວຽກນຳກັນນີ້. ໂດຍ. ດີແຕ່ຄົນກະເຈັບບໍ່ຫຼາຍປານໃດພີ່ນ້ອງເອີຍເນາະ. ເຈັບກະເຈັບບໍ່ອັນ ຫ້ວຍ ວ່າບໍ່ຫຼາຍກໍຫຼາຍເຕີບແລ້ວເນາະ. ໄດ້ແປດມື້ບໍ່ໄດ້ເຮັດວຽກແລ້ວ ເຮັດໄດ້ແຕ່ຫົກມື້ ເຮັດ ເຮັດວຽກໄດ້ຫົກມື້ໜຶ່ງ. ໂດຍ ແລ້ວກໍລົດລົ້ມ ແລ້ວກໍບໍ່ໄດ້ໄປແລ້ວບັດນີ້. ບໍ່ໄດ້ໄປແລ້ວ ຢ້ານ ບໍ່ໃຫ້ເຮັດວຽກໜັກແລ້ວ ຢ້ານຍົກບໍ່ໄດ້ ຢ້ານຂ້ອຍເຈັບອີກ ຍັງບໍ່ໄດ້ຫາຍຢູ່. ແມ່ນແລ້ວ ຕອນນີ້ຍັງເຄືອງໆຢູ່ແມ່ນບໍ່? ຢູ່ໃນໝ່ອງຊ່ວງນີ້ບໍ່? ຢູ່ນີ້ຍັງເຈັບຢູ່ ຢູ່ນີ້ໄຂ້ ເຈັບຢູ່ໝ່ອງຊ່ວງນີ້. ໂດຍ. ອໍ ແຕ່ມື້ນັ້ນຢູ່ນີ້ກໍເຈັບ ຢູ່ຂ້າງນີ້ກໍເຈັບແຫຼະ. ຈົນລຸກບໍ່ໄດ້. ມື້ແລກນີ້ລຸກບໍ່ໄດ້ເລີຍບໍ່? ວ່າແຕ່ມື້ລົ້ມນີ້ບໍ່ຮູ້ເລີຍວ່າຊິເຈັບປານໃດ ມື້ອື່ນອີກ. ແມ່ນແຫຼະ ຕອນເຮົາລົ້ມໃໝ່ໆ ເຮົາບໍ່ເຈັບດອກ. ໂດຍ ບັດມື້ອື່ນເຊົ້າມາໄປແລ້ວ ເຮົາຈັ່ງຮູ້ສຶກເຈັບ. ຂ້ອຍກໍເຄີຍຄືກັນ ເວລາລົດລົ້ມ ນີ້ກໍບໍ່ໄດ້ເຫັນໝົດວ່າ ຕື່ນມື້ອື່ນນັ້ນກໍເຈັບແຫຼະ. ຕອນແລກໆນີ້ບໍ່ໄດ້ເຈັບ. ໂດຍ. ມື້ອື່ນເຊົ້າມາພີ້ຈະຮູ້ສຶກວ່າປວດໄປເບິດກະຕົນກະໂຕ. ມື້ນັ້ນຂ້ອຍກໍບໍ່ໄດ້ໃສ່ກັນນັອກຄືກັນ ຂ້ອຍລົ້ມນີ້ໜ້າຂ້ອຍບາດເບິດແຖວນີ້. ເຈົ້າກໍບໍ່ໄດ້ມີກັນນັອກໃສ່ບໍ່? ບໍ່ມີແຫຼະເຈ້. ໂອ້ ພີ່ນ້ອງເອີຍເນາະ. ຢູ່ນີ້ກໍໝົດ ນີ້ກໍຄືກັນແຫຼະ. ແຖວນີ້ບາດເບິດເລີຍບໍ່? ໂດຍ ນີ້ແຕ່ຕອນມື້ນັ້ນ ຕື່ນແຕ່ມື້ອື່ນນີ້ໝົດຊ່ຳນີ້ແຫຼະ ໜ້າຂ້ອຍບໍ່ໄດ້ເຮັດ. ມັນກໍບໍ່ມີຮອຍແຜເປັນເດ້ ມັນກໍລຽບເບິດເລີຍ. ນີ້ກໍໝົດ ມັນຊ້ຳຊື່ໆ. ໂອ້ ຍັງຊ້ຳຢູ່ເດ້ຫະ ຍັງແບບຂອບຕາຍັງດຳຢູ່ເລີຍ ພີ່ນ້ອງເອີຍ. ອໍ ເປັນປູດເລີຍ ພີ່ນ້ອງເອີຍເນາະ. ບໍ່ໄດ້ຍ່າງໄຟບໍ່? ຢາກແລ້ວນັ້ນ. ຍ່າງຢູ່ລະວ່າ? ເອົາໃບໂຕນັ້ນແຫຼະ. ເອົາໃບ ໃບນີ້ ໃບເຮືອນນ້ອງນ້ຳນີ້ເດ້ ໃບ ມີແຕ່ໃບໂຕນັ້ນແຫຼະ. ກະໝູ່ມັນກະວ່າເລີຍວ່າມັນຜິດ ຕັດໜ້າລົດມາຢູ່ເດ້ ມັນກະກາຍລົດລາກສາມຄັນ ໝູ່ມັນກາຍ ກາຍບໍ່ຕັດໜ້າ. ວ່າເຮົາຢາກຂຶ້ນເດ້ ຂຶ້ນໂຕນັ້ນເດ້. ບໍ່ເຂົ້າໃຈວ່າຂີ່ລົດມາພ້ອມກັນກັບໝູ່ແມ່ນບໍ່? ແລະໝູ່ກາຍລົດຄັນນັ້ນບໍ່? ໂດຍ. ໝູ່ຈະກາຍລົດຄັນ ອັນ ລົດພ່ວງແມ່ນບໍ່? ແມ່ນ. ໂດຍ. ກໍເລີຍແບບຕັດໜ້າເຈົ້າເລີຍ. ນ້ອງມາຍນີ້ຂີ່ມາດີໆ ແລ້ວກໍໝູ່ຈະກາຍ ແລ້ວກໍຄືແບບເຈົ້າລົ້ມແມ່ນບໍ່? ໂດຍ ເຮົາລົ້ມຈົນລົ້ມນັ້ນຈົນບໍ່ຮູ້ແຫຼະ ໝູ່ເຮົາແຫຼະ. ລົດມາຍນີ້ກໍຊົນເຂົາອີກ. ເຂົ້າໃຈແລ້ວ ດີແລ້ວ. ຕັດໜ້າເບຣກບໍ່ໄດ້. ດີແລ້ວ ຍັງຄົນບໍ່ເປັນໜັກປານໃດ. ແມ່ນ ຕອນເຂົາປະກອບ ເຂົາໄປອັນ ເຂົາກໍຢາກໃຫ້ສັກ ແຕ່ວ່າຖາມມາຍວ່າບໍ່ໄດ້ເຈັບໝ່ອງໃດ. ເອົາ ເຈັບບໍ່ເຈັບກໍຕ້ອງໄປສີດຢາເໝັ້ນກ່ອນແຫຼະ ມັນຈັ່ງອັນນັ້ນ. ນັ້ນແຫຼະ ເຮົາກໍ ອັນນີ້ບໍ່ໄປສີດຢາ ບາງທີມັນຊ້ຳໃນເດ້. ແມ່ນ ຖາມລູກ ລູກວ່າບໍ່ໄດ້ເຈັບປານໃດ. ເຈັບຢູ່ຂ້າງໃນນີ້ອາດຊິແບບວ່າຍັງ ມັນຕ້ອງມີແນວຊ້ຳແຫຼະ ມັນຫຼາຍມື້ແລ້ວເດ້. ຕື່ນມື້ອື່ນນັ້ນແຫຼະ ຊິວ່າຮູ້ໝົດວ່າເຈັບໝົດຢູ່ນີ້. ແປດມື້ແລ້ວແມ່ນບໍ່? ໂດຍ. ເກົ້າມື້. ກໍເປັນມື້ເກົ້າມື້ແລ້ວເນາະ ໄປຍົກຂອງກໍຕອນນີ້ຍັງບໍ່ໄດ້ດອກ ຄິດວ່າ ຍັງບໍ່ໄດ້ຢູ່ ນີ້ຍັງເຈັບຢູ່. ຍັງເຄືອງຢູ່ເນາະ. ນີ້ກໍຄືກັນ. ເຈັບໝ່ອງຊີ້ໂຄງນີ້ເດ້ ພີ່ນ້ອງ ກະດູກຊີ້ໂຄງນີ້ເດ້. ແບບວ່າເຮົາຍົກ ແບບວ່າເຮົາຍົກກະລ້ານີ້ກໍຍັງວ່າເຈັບບໍ່ຈັກ ຍົກແຂນຂຶ້ນລ້າໆນີ້ບໍ່? ແຕ່ມື້ນັ້ນເຮົາຍົກບໍ່ໄດ້ວ່ານີ້ໄຄແນ່ ແຕ່ມື້ນັ້ນ ຍັງຂຶ້ນບາດນີ້ບໍ່ໄດ້ເລີຍ. ແຕ່ມື້ນັ້ນວ່າ ເອົາມືກໍໃສ່ໂຕນີ້ກໍບໍ່ໄດ້ ຈັບກໍບໍ່ໄດ້ຢູ່. ນີ້ໄຄແນ່ ເຂົາຢາກຫາຍ. ແຂນໝ່ອງນີ້ຖະຫຼອກເບິດເລີຍພີ່ນ້ອງເນາະ. ນີ້ກໍ ຖະຫຼອກເບິດເລີຍ ເຂົາຫາຍແລ້ວ ແຜຖະຫຼອກ. ປໍ ພີ່ນ້ອງເອີຍເນາະ ບຸນຍັງມີຫຼາຍຢູ່. ລົດໃຫຍ່ຍັງບໍ່ມາ ຖ້າມີລົດໃຫຍ່ມາທາງຫຼັງນີ້ກໍ ມັນຍາກແດ່ ຈັກຊິວ່າຈັ່ງໃດແລ້ວເນາະ. ຍັງບໍ່ຮູ້ແຫຼະ. ຊະຕາກຳຊິເປັນຈັ່ງໃດແຫຼະພີ່ນ້ອງເອີຍເນາະ ທາງນ້ອງມາຍເພິ່ນເນາະ. ງານນີ້ກໍຕ້ອງຢຸດເປັນເດືອນພຸ້ນແຫຼະ ຄິດວ່າເນາະ. ບໍ່ໄດ້ເຮັດແຫຼະ ວ່າຫົວໜ້າໄລ່ອອກກໍອອກນັ້ນແຫຼະ. ບໍ່ໄດ້ເຮັດດົນແລ້ວ ເຂົາໄລ່ອອກແລ້ວ ກໍຫາຄົນໃໝ່ອີກ. ອ້າວ ເຮົາເຈັບ ເຮັດແນວໃດເນາະ? ເຮົາບໍ່ໄດ້ບອກ ບໍ່ໄດ້ໂທບອກເພິ່ນບໍ່? ເຂົາບອກແລ້ວ ບອກແລ້ວໝູ່ເຮົານີ້. ໃຫ້ໝູ່ບອກ. ກໍວ່າຈະບອກແດ່ເດີຫົວໜ້ານັ້ນເດີ ຂ້ອຍຍັງໄປບໍ່ໄດ້ ຍັງເຈັບແຂນຢູ່. ເປັນຕາອີ່ຕົນລາວພີ່ນ້ອງເນາະ. ລາວກໍບໍ່ໄດ້ຢຸດບໍ່ໄດ້ຢ່ອນເຮັດງານ. ເຂົາກໍບໍ່ມີແຫຼະ ເຂົາກໍຊິໝົດແຫຼະ ບໍ່ໄດ້ ກໍເລີຍ ເຮັດວຽກ ເລັ່ງມືເຮັດວຽກເຮັດງານເນາະ. ໂດຍ. ແຂນຝັ່ງນີ້ນະມີແຕ່ເຈັບຊື່ໆລະວ່າ ເຈັບຢູ່ຂ້າງນອກລະວ່າ ແຂນຝັ່ງຊ້າຍເຈົ້ານີ້. ເຈັບຢູ່ ຂ້າງໃນບໍ່ໄດ້ເຈັບບໍ່? ຂ້າງໃນແຫຼະເຈັບນີ້. ເຈັບຢູ່ຂ້າງໃນບໍ່ຕອນນີ້ນະ? ໂດຍ ນີ້ກໍໝົດນີ້. ແບບເຮົາກໍລົດຖູແບບເຮົາດັນແບບຊອກ ດັນໃສ່ທາງ ຮູ້ຈັກ ດັນໃສ່ທາງເລີຍບໍ່? ໝ່ອງຄົວບໍ່ ຫຼືວ່າຈັ່ງໃດ? ບ້ານສະມູນນະ ຢູ່ຂ້າງເຂົາໃສ່ນັ້ນ ຕີນລົດນັ້ນ ເຮົາຢູ່ນັ້ນ ໝ່ອງເຂົາໃສ່ຕີນລົດ. ໂດຍ ອັນນ່າ ໝ່ອງຟາກນີ້ບໍ່? ໂດຍ ວ່າເຮົາຢາກຂຶ້ນໂຕນັ້ນ ວ່າຂຶ້ນພູ ໝ່ອງພູຫັ້ນ. ໂດຍ ລົດເຂົາເຈົ້າກໍແຊງກັນໝ່ອງພູຫັ້ນບໍ່? ໂດຍ ວ່າເຂົາເຫັນລົດຢູ່ນັ້ນ ວ່າເຂົາໃສ່ໜ້າເຮົາໂລດ. ມັນມີລົດຄັນໜຶ່ງແມ່ນບໍ່? ລົດລາກນັ້ນ ລົດລາກນະຄັນໜຶ່ງບໍ່? ທີ່ວ່າໝູ່ເຈົ້າແຊງສາມຄັນເລີຍ. ໂດຍ ສາມຄັນເລີຍ ມັນໄຕ່ຂຶ້ນພ້ອມກັນ. ໂດຍ ແຕ່ວ່າໝູ່ເຈົ້າຊິແຊງໄປກ່ອນເຈົ້າ. ໂດຍ ອໍ ເລື່ອງຂອງເລື່ອງກໍຄືແບບ ໝູ່ນີ້ຂີ່ຕາມຫຼັງ ຢາກແຊງລົດອັນພ່ວງຫັ້ນແຫຼະພີ່ນ້ອງ ສາມຄັນ ຢາກກາຍໄປນະ ເວົ້າງ່າຍໆ ພໍດີຕັດໜ້າໝູ່ຊ້ຳບາດນີ້. ບໍ່ໄດ້ເຮັດວຽກແລ້ວ ເນາະ. ໄປທາງໃດຄຸມື້ນີ້ອ້າຍ? ສະບາຍດີເດີ. ຂໍ ຂ້ອຍໄປຫາຕໍ່. ໂດຍ ໄດ້ຢູ່ບໍ່ຕໍ່ແຕນນະ? ບໍ່ມີ ບໍ່ມີເນາະ. ໄປສີ່ຫ້າມື້ກໍຍັງບໍ່ມີ. ມີແຕ່ສອງຫາງ. ໂດຍ ຫາງດຽວ ແຕ່ວ່າ ຂາຍເປັນໂລບໍ່? ຂາຍເປັນໂລ. ໂລ 200,000 ກີບ. ໂດຍ ແກະໃຫ້ເປັນຕົ້ມກ່ອນ ແກະ ແລ້ວກໍຂາຍ. ໂດຍ ຍັງບໍ່ມີຊ້ຳ. ຫາມື້ເຊົ້ານີ້ຫາເຂົ້າງານກໍບໍ່ໄດ້ ຕົກງານ ໄປສະໝັກງານ. ໄປສະໝັກງານແຖວໃດ? ຢູ່ບ້ານແຖວຮົ້ວຫັ້ນແຫຼະ. ມີບໍ່ງານ? ມີ ມີແຕ່ວ່າ ເຂົາບໍ່ເອົາ ເຂົາບໍ່ເອົາ ເຫຼືອຄົນແລ້ວກໍວ່າ ກໍກັບມາ ຄົນເຕັມແລ້ວ. ແມ່ນ. ໂອ້ຍ ນ້ອງພະນັກງານຢູ່ນອນເຕ້ຢູ່ນີ້ ເຂົາໄດ້ງານ ເຂົາກໍໄປສະໝັກຢູ່ ຄືກັນແຕ່ກີ້. ບໍ່? ແຕ່ມື້ວັນທີ ດຽວລໍໃຫ້ເພິ່ນອັນນັ້ນຂາດຄົນ ເຈົ້າກໍໄປສະໝັກອີກກໍໄດ້. ຄືບ່ອນນ້ອງມາຍນີ້ຄືແບບເຕັມແລ້ວແມ່ນບໍ່? ເຕັມແລ້ວ. ເຂົາບໍ່ໄດ້ເອົາຜູ້ຊາຍ ເຂົາເອົາຜູ້ຍິງ. ເອົ້າ ຢູ່ບ່ອນນັ້ນ ໂຮງງານບ່ອນນັ້ນນະ. ເປັນຈັ່ງໃດໂຮງງານນັ້ນຄືເອົາແຕ່ຜູ້ຍິງ? ເວລາຜູ້ຍິງເຮັດ ຜູ້ຊາຍແທບຊິບໍ່ມີເລີຍບໍ່? ກໍມີຢູ່ ມີແຕ່ສີ່ຄົນຜູ້ຊາຍ ສີ່ຄົນ ກາຍຫັ້ນຜູ້ຍິງເບິດບໍ່ນ້ອງມາຍ? ໂດຍ. ປໍ ມີແຕ່ຄົນຈີນເຮັດ. ຜູ້ຍິງມີແຕ່ຄົນຈີນ? ຜູ້ຊາຍນັ້ນແຫຼະ ມີແຕ່ຄົນຈີນຊື່ໆ. ສີ່ຄົນບໍ່ຄົນຈີນ? ຄົນຈີນຫຼາຍຄົນ. ຫຼາຍຄົນ ຄົນລາວເທິງອັນນີ້ ຄົນລາວເທິງນີ້ມີປະມານສີ່ຄົນບໍ່? ຄົນ. ເຮົາກໍເຂົ້າຢູ່ນັ້ນນັ້ນແຫຼະ ໄປສະໝັກກໍເຂົາບໍ່ເອົາ. ອໍ ບໍ່ ງານໝ່ອງນ້ອງມາຍເຮັດຖືວ່າແບບສຸດຍອດເລີຍໄດ໋ພີ່ນ້ອງ ແບບໂຕນີ້ຄືແບບ ຖ້າລ້າງນ້ຳທຳມະດາແບບນີ້ນະ ຄືຊິອອກຍາກ ຄິດວ່າ ມັນອອກມັນຍາກເດ້ ໃສ່ຊູແພັດນັ້ນແຫຼະຊິອອກ. ຕ້ອງໃສ່ແພັບໃສ່ຫຍັງລ້າງຄັກແນ່ເນາະ. ໂດຍ. ມັນຕິດກະຕົ້ນກະໂຕຂະໜາດເລີຍ. ໃສ່ຜ້າປິດປາກຢູ່ບໍ່ເວລາ ເຂົາໃຫ້ຢູ່ ຫົວໜ້າໃຫ້. ໂດຍ ເຂົາແຈກຕະຫຼອດແຫຼະ ຊຸມມືແມ່ເຂົາໃຫ້ຕະຫຼອດ. ແຕ່ວ່າບໍ່ໃສ່ຜ້າປິດປາກ ເວລາເຮົາຖອດອອກຈະວ່າດຳເຂລືຢູ່. ນີ້ກໍໝົດແຫຼະດຳ ແຖວນີ້ດຳໝົດເລີຍ. ໂດຍ. ແຖວໝ່ອງຂີ້ສົກຂີ້ປາກນີ້ເນາະ. ກະໜ້າກະດຳ. ໜ້າກະດຳ. ໂດຍ. ໂອ້ ໂດຍ ແມ່ເຮົາຍັງໄດ້ ບໍ່ໄດ້ຮູ້ເດ້ວ່ານ້ອງມາຍລົດລົ້ມພີ່ນ້ອງເອີຍ ເພິ່ນຫາກະຊິຮູ້ມື້ນີ້ແຫຼະ ເຂົ້າມາຢ້ຽມເພິ່ນນີ້ພີ່ນ້ອງເອີຍເນາະ. ເພິ່ນກໍໄດ້ຍ່າງໄຟເນາະ ຢູ່ບ້ານເຮົາຊິຍ່າງໄຟພີ່ນ້ອງເອີຍເນາະ ຍ່າງໄຟແບບເອົາຂີ້ຖ່ານໄຟ ແລ້ວກະໃບປຸງໃບເປົ້າ ຍ່າງໃສ່ໃບເປົ້ານີ້ດີທີ່ສຸດ. ຍ່າງໃບເປົ້ານັ້ນແຫຼະ. ໃບເປົ້ານີ້ມີຢູ່ລະຫວາແຖວນີ້ນະ ຕົ້ນເປົ້າຕົ້ນຫຍັງນະ ມີບໍ່? ມີ ມີ. ບ້ານຊຸມເຮົາມີແຕ່ຍ່າງໃສ່ໃບເປົ້າຫັ້ນແຫຼະ. ແຖວໃຕ້. ໂອ້ ພີ່ນ້ອງເອີຍ ພຸ້ນນະ ແມ່ຂ້ອຍໄປເສຍຫຍ້າຢູ່ໄຮ່ຜູ້ດຽວ. ໂອ້ຍ ຝົນຕົກນີ້ຍັງບໍ່ໄດ້ເມືອ. ຝົນແຮງຂະໜາດເລີຍ ພີ່ນ້ອງເອີຍເນາະ. ຊິເຮັດ ຊິໄປລວກກິນເນາະ. ໂດຍ. ພີ່ນ້ອງເອີຍ ຊິໄປລວກ ຊິໄປລວກ ອັນນີ້ນະ ລວກກິນແລງ ພີ່ນ້ອງເອີຍເນາະ. ບໍ່ມີອາຫານກິນ ກໍຄັກຄືກັນເດ້ ລວກໃສ່ໝີ່ໃສ່ຫຍັງນີ້ຄັກຄືກັນນີ້ ຜັກບຸ້ງນີ້ ຜັກບຸ້ງກໍຍັງຫຼາຍຢູ່. ຖືວ່າສຸດຍອດແລ້ວນີ້ ນີ້ ນີ້ ນ້າບ່າວລວກໃສ່ຜັກບຸ້ງນີ້ແຊບ. ແລ້ວກໍມີໝາກພິກດິບແບບນີ້ ໂອ້ ສຸດຍອດແລ້ວ ກັດກະປິ ພີ່ນ້ອງເອີຍເນາະ ຖືວ່າສຸດຍອດແລ້ວ ນ້ອງມາຍເອີຍເນາະ. ຊ່ວງພັກວຽກນີ້ໄປໃສບໍ່ໄດ້ບໍ່? ຊ່ວງພັກເຮົາຮັກສາໂຕນີ້ ບໍ່ໄດ້ໄປຫາໜໍ່ມົງໜໍ່ໄມ້ບໍ່? ໄປບໍ່ໄດ້ບໍ່? ໄປບໍ່ໄດ້ ມັນເຈັບເດ້ ຢ້ານມັນລົ້ມອີກ ມັນເຈັບກວ່ານີ້ອີກ. ຖ້າໄປແບບພະລາດນັ້ນພະລາດນີ້ຄືວ່າແຫຼະເນາະ. ໂດຍ. ຍາມນີ້ຝົນຕົກຊ້ຳເນາະ. ວ່າມີແຕ່ເອົາໄປຕົວນັ້ນແຫຼະ ວ່າຢູ່ເຮືອນນີ້ຢ້ານຊິໄປ ວ່າໄປໄດ້ລະໄປເຮັດວຽກນັ້ນແຫຼະ. ເຮົາບໍ່ໄດ້ເຮັດວຽກນີ້ ເຂົ້າກິນກໍບໍ່ມີນະ. ເຂົ້າວ່າຊິໝົດແລ້ວ. ໂດຍ ເຂົ້າຊິກິນກໍເບິດແລ້ວຕິ? ໂດຍ. ໂອ້ຍ ເຂົາເອົາເດືອນຕົວນັ້ນ ເຂົາຊື້ເປົາໜຶ່ງ ແລ້ວຊື້ເຂົ້າເຈົ້າເປົາໜຶ່ງ ເຂົາໄດ້ 3 ລ້ານ. ນີ້ຢ້ານບໍ່ໄດ້ແລ້ວ ເຮົາຂາດແລ້ວ ຂາດວຽກແລ້ວ. ໂດຍ. ແມ່ ຫາເງິນລ້ຽງຄອບຄົວພີ່ນ້ອງ ລ້ຽງນ້ອງລ້ຽງນຸ່ງລ້ຽງພໍ່ແມ່ນັ້ນແຫຼະ ລາວວ່າໄດ້ເນາະ. ພໍໄດ້ຊື້ເຂົ້າເນາະ ແຕ່ລະເດືອນ. ໂດຍ. ແຕ່ລະເດືອນນີ້ເບິດຈັກກະສອບນະ? ເປັນເຈົ້າເບິດແລ້ວສອງສອບເນາະ. ໂດຍ. ເດືອນໜຶ່ງເນາະ ໄດ້ສອງກະສອບ. ເຜີໆກວ່າຈັກເນາະ ບໍ່ລົງມາ ຢ້ານກວ່າຫຼາຍໆຄົນກິນໄດ້ປະມານ ໂດຍ ແປດຄົນ. ມີກໍໝົດແລ້ວ. ພີ່ນ້ອງເອີຍເນາະ ລົດກໍແຕກໝົດ. ລໍໃຫ້ມັນຫາຍກ່ອນເນາະ ຈັ່ງໄປໃໝ່ ຄັນວ່າເພິ່ນຊິເອົາເນາະ ນ້ອງມາຍເນາະ. ໂດຍ. ເຮົາໜ້າໄລ່ອອກນັ້ນກໍຫາງານໃໝ່ອີກ. ຫາງານໃໝ່ເນາະ. ໂດຍ. ໃສເບິ່ງກ່ອນ ເບິ່ງລົດເພິ່ນກ່ອນພີ່ນ້ອງເອີຍເນາະ. ໃສບ່ອນມັນແຕກ? ນີ້ບໍ່ ອັນນີ້ບໍ່? ນີ້ກໍໝົດນີ້. ໝ່ອງນີ້ເນາະ. ນີ້ກໍໝົດແລ້ວ ໝ່ອງນີ້. ນີ້ກໍໝົດນີ້. ມັນຖູກັບອັນນັ້ນແຫຼະນີ້ເນາະ ຖູກັບທາງຫັ້ນແຫຼະເນາະ ພີ່ນ້ອງເອີຍ. ນີ້ບາດມາເລີຍ ມຸມນີ້ ມຸມນີ້ກໍແຕກ ແຕກ. ໂອ້ ມັນກໍຖືວ່າມັນກໍທົນຢູ່ເດ້ນີ້ເນາະ. ມັນລົງຟາກນີ້ເນາະ. ໂດຍ. ມັນລົງແບບວ່າຮຶບເລີຍ. ເຂົາຍັງຊື່ຢູ່ວ່າເຂົາບໍ່ໄດ້ຄົດຕິ? ບໍ່ໄດ້ຄົດ. ໂອ້ ທົນເດີພີ່ນ້ອງເອີຍເນາະ. ແຕກກໍແຕກອັນບໍ່ຫຼາຍປານໃດເນາະ. ແຄ່ນີ້ເອງພີ່ນ້ອງເອີຍເນາະ ຍັງໄຄແດ່. ຕາກະ ຕະກີ້ມັນແໜ້ນກວ່ານີ້ບໍ່ຕະກີ້? ແມ່ນ. ນີ້ມັນເລີ່ມມັນອັນນັ້ນຄອນແລ້ວພີ່ນ້ອງເອີຍເນາະ. ສະແດງວ່າ ມັນແຕກ. ໂອ້ ອັນນີ້ມັນອອກສະເພາະແລ້ວນີ້ ນັອດອັນນີ້ມັນເຫ່ຍເລີຍ. ມັນເຫ່ຍ ແຕ່ວ່າບ່ອນນັ້ນ ບ່ອນເຂົາອັນໃສ່ຕົວນັ້ນບໍ່ມີ. ຮະ? ມັນແຕກແລ້ວບ່ອນນັ້ນນະ. ໝ່ອງນີ້ບໍ່? ເຮົາກະ ອັນນີ້ເຮົາກະຕອນລູກລົງ ບໍ່ໄດ້ເປັນແບບນີ້ ແຕ່ນີ້ບ່ອນຕາຫຼຽວນີ້ກໍເຂົ້າມາ ເຮົາອອກໝົດແລ້ວ ໂຕນີ້ມັນເປີດແລ້ວ. ນີ້ລະ ພໍຄ່ອຍເຮັດ. ຕາມັນຍັງຫຸ່ງຢູ່ບໍ່ນີ້? ຫຸ່ງ ຕາ ຕາມັນເດີມ ຍັງເດີມຢູ່ເນາະ ໃຊ້ໄດ້ຢູ່ເນາະ. ເປັນແຕ່ໝ່ອງນີ້ລະຫວາ? ໝ່ອງດຽວນີ້ເນາະ. ແມ່ນ. ໄກຫັ້ນໃຊ້ໄດ້ຢູ່ເນາະ. ພີ່ນ້ອງເອີຍເນາະ ຖ້າເປັນລົດຍີ່ຫໍ້ຢ່າງອື່ນຈັກແລ້ວບໍ່ຮູ້ຄືກັນ. ອັນນີ້ຍີ່ຫໍ້ຮອນດ້ານີ້ ເສື້ອມັນຈັກທົນຢູ່ພີ່ນ້ອງເອີຍເນາະ. ເສື້ອແບບວ່າມັນໜຽວຫັ້ນນະ ສ່ຳໃດສ່ຳໜຶ່ງບໍ່ແຕກຍ້ອນໃດພີ່ນ້ອງເອີຍ. ນີ້ ເຫັນບໍ່ເນາະ? ທົນ ຍອມຮັບວ່າທົນອີ່ຫຼີ. ເຈົ້າຂອງບໍ່ເປັນຫຍັງກໍດີແລ້ວເນາະ ເຈັບເລັກໆນ້ອຍໆຫັ້ນນະພີ່ນ້ອງເອີຍເນາະ. ມານັ່ງພີ້ກ່ອນບາດນີ້. ປາໂທ້ ມື້ແລກໄດ້ກິນຢາແກ້ປຸງແກ້ປວດຢູ່ບໍ່ມື້ແລກ? ບໍ່ຊົງເດ້. ບໍ່ມີ. ບໍ່ໄດ້ກິນເລີຍ. ໂດຍ. ເງິນກໍໝົດຊື້ເຂົ້າແລ້ວລະ ໃສ່ນ້ຳມັນລົດແດ່. ເອົານີ້ ເອົາ ຂອບໃຈ. ເອົາໄວ້ໄປລວກກິນເດີ. ໂດຍ. ລວກໃຫ້ນ້ອງນຸ່ງກິນຫັ້ນແຫຼະ ຫຼືວ່າລວກກິນເອງກໍໄດ້ແຫຼະ ຍາມແລງໆ ບາດນີ້ມັນລວກໃສ່ຜັກໃສ່ຫຍ້າເອົາຫັ້ນແຫຼະ. ໃສ່ຜັກບຸ້ງນຳແຊບ. ໃສ່ຜັກບຸ້ງໄປເລີຍ. ໂດຍ. ເພິ່ນວ່າເພິ່ນຊິລວກຜັກບຸ້ງກິນກັບແຈ່ວໝາກພິກເດ້ພີ່ນ້ອງ. ອັນນີ້ ແລ້ວວ່າຢາກກິນບໍ່ ຂ້ອຍເອົາໃຫ້. ຮະ? ຜັກບຸ້ງກໍຍັງຢູ່. ບໍ່ເປັນຫຍັງ. ມື້ໜ້າກ່ອນ ມື້ໜ້າຈັ່ງວ່າກັນ. ກະດົນແຫຼະພີ່ນ້ອງ ບໍ່ໄດ້ເຂົ້າມາຫາທາງນ້ອງມາຍເພິ່ນເນາະ. ມາລອບນີ້ພັດ ໂອ້ຍ ຂ່າວບໍ່ດີປານໃດ ເພິ່ນເຮັດລົດລົ້ມພີ່ນ້ອງເອີຍເນາະ. ເຮັດລົດລົ້ມເຈັບໂຕໄປຫຼາຍເຕີບ ລາວກໍໄດ້. ຫົວໜ້າກໍຈັກຊິເອົາຫຼືບໍ່ ບາດນີ້ເພິ່ນວ່າ ຄັນວ່າຢຸດຫຼາຍມື້ ບາງທີງານການເພິ່ນ າດເປັນຫຍັງ ເພິ່ນອາດຊິ ຢ້ານຂາດຫຼາຍມື້ນີ້ລະ ມັນຍາກເດ້ຄົນຈີນ. ວ່າຢ້ານເຂົາໄລ່ອອກເລີຍນະ. ເຂົາຫາຄົນໃໝ່ອີກ ຄົນໃໝ່ວ່າສະໝັກກັນຫຼາຍ. ຄືບໍ່ ຄືວ່າແຫຼະເນາະ ເພິ່ນຢາກເນັ້ນແຕ່ຜູ້ຍິງເນາະ ໂຮງງານເນາະ. ທາງອ້າຍຫາກໄປກໍຄືແບບເພິ່ນວ່າເຕັມແຫຼະວ່າຊັ້ນ. ກໍບໍ່ໄດ້ເນາະ ກັບຄົນບາງເຊົ້ານີ້ແທ້ບໍ່? ແມ່ນຫຍັງຊະ ອັນນີ້ໜໍ່ໄມ້ບໍ່? ໜໍ່ໄມ້. ໜໍ່ໄມ້ແມ່ຕູ້ໄປຫາຊິຂາຍ. ຫາໜໍ່ໄມ້ໄປຂາຍ. ປ້າ ເຕັມຢູ່ພີ່ນ້ອງເອີຍເນາະ. ຍາມນີ້ກໍຍາມໜໍ່ໄມ້ ໂລລະ 3000. ໂລລະ 3000 ກີບຕິ? ໂດຍ. ນ້ອງທາຍເດ້ຊະ? ນ້ອງທາຍ ນ້ອງທາຍໄປສອນ ໄປສອນ ເມື່ອແຕ່ໄປຫາໜໍ່ໄມ້ແລ້ວໄປສອນປາອີກ. ໂອ້ ບໍ່ໄດ້ຢູ່ບໍ່ໄດ້ເຊົາລາວກໍໄດ້ເນາະ. ໄປຫາຢູ່ຫາກິນຕະຫຼອດພີ່ນ້ອງເອີຍເນາະ. ຄອບຄົວເພິ່ນແບບຖືວ່າສຸດຍອດແຫຼະພີ່ນ້ອງເອີຍ ບໍ່ໄດ້ຢູ່ແບບແມ່ກໍໄປເສຍຫຍ້າເນາະ. ໂດຍ. ຝົນຕົກກໍຍັງບໍ່ໄດ້ມາພີ່ນ້ອງເອີຍເນາະ ທາງແມ່ເພິ່ນກໍໄດ້ເນາະ ທາງນ້ອງມາຍ. ມັນເລີ່ມຕົກເກັດແລ້ວເນາະ. ໂດຍ ແຕ່ມື້ນັ້ນຍັງບໍ່ຕົກ ໂອ້ ມັນເຈັບ ແຂນຄືແບບຄືຢາກງໍໆ ແບບວ່າມັນຍັງຢຽດ ຍັງຢຽດຄັກບໍ່ໄດ້ບໍ່? ມັນຢຽດແຮງບໍ່ໄດ້ບໍ່ນ້ອງ? ນີ້ກໍຍັງ ຢຽດງໍ ມັນຍັງງໍຢູ່ເນາະ. ໂອ້ ມັນເຈັບ ມັນຕ້ອງມີກະດູກ ເຈົ້າວ່າກະດູກລ້າວບໍ່ຈັກກັນ. ເຮັດແບບນີ້ແຮງບໍ່ໄດ້ບໍ່ນ້ອງ? ນີ້ ແບບວ່າເຮົາຢຽດແບບນີ້ນະ ຢຽດແຮງ ບໍ່ໄດ້ ມັນເຈັບຢູ່. ອໍ ເຈັບໝ່ອງນີ້ບໍ່? ໝ່ອງອັນນີ້ນະ ນີ້ ໝ່ອງຂໍ້ສອກນີ້ນະ ນີ້ເນາະ. ໂດຍ ນີ້ກໍຍັງເຈັບ ຢູ່ ພີ່ນ້ອງເນາະ ນີ້ເນາະ ໝ່ອງນີ້ເນາະ. ແຕ່ມື້ວານນີ້ ວານນີ້ກໍເຈັບ ແຕ່ວ່າມັນຊ້ຳຢູ່. ບໍ່ໄດ້ໄປເປົ່າບໍ່? ບໍ່. ຄິດວ່າໄປເປົ່າໄປຫຍັງໃຫ້ເພິ່ນຈອດເພິ່ນຫຍັງໃຫ້ ບໍ່ໄດ້ໄປບໍ່? ແຖວນີ້ມີບໍ່ໝໍເປົ່າ ໝໍຈອດ? ມີຢູ່ ແຕ່ເຮົາບໍ່ເປົ່າ ເປັນພະເຢຊູເປົ່າບໍ່ໄດ້. ແມ່ນແຫຼະເນາະ ໃຫ້ພະເຈົ້າຮັກສາບໍ່? ແມ່ນ. ແບບນັ້ນເນາະ ພີ່ນ້ອງເອີຍ. ຕອນລູກຫຼານ ລູກເຮົາ ກະດູກລ້າວຕອນເບົາສຽງມານີ້ກໍເຮົາກໍບໍ່ເປົ່າ ເອົາແຕ່ອັນໃບຕົວນັ້ນມັນແບບ ມີແຕ່ອ່ານພະຄຳພີບໍ່? ຫາໂຮງໝໍ ຫາໝໍເນາະ. ໂດຍໆ ຈັ່ງໃດກໍຫາຍໄວໆເດີນ້ອງມາຍເດີເນາະ. ໂດຍ. ມາ ໂອ້ຍ ພີ່ນ້ອງເອີຍເນາະ ມາກໍຖືກນ້ອງເພິ່ນລົດລົ້ມຊະ ພີ່ນ້ອງເອີຍເນາະ ລົ້ມໄດ້ 7-8 ມື້ແລ້ວ ເກີດອຸບັດຕິເຫດ ພີ່ນ້ອງເອີຍເນາະ. ໝູ່ຕັດໜ້າວ່າຊັ້ນ ຢາກແຊງລົດຄັນຂ້າງໜ້າໄປ ພີ່ນ້ອງເອີຍເນາະ. ລົດສາມຄັນ ແລະ ໝູ່ມາຕາມຫຼັງ ເພາະວ່າແຊງນ້ອງມາຍໄປ ມາຕັດໜ້າຊັບ ພີ່ນ້ອງເອີຍເນາະ. ລົ້ມລາວກໍໄດ້ ດີແຕ່ລົດຄັນທາງຫຼັງບໍ່ມາອີກ ຄັນທາງຫຼັງມາອີກກໍຈັກຊິເກີດຫຍັງຂຶ້ນ ພີ່ນ້ອງເອີຍເນາະ. ບຸນຍັງມີຢູ່ ພີ່ນ້ອງເອີຍເນາະ. ແຕ່ມື້ນັ້ນເຮົາໝົດອອກເລືອດແດ່ມື້ນັ້ນ. ນີ້ກໍໝົດແລ້ວ. ແບບວ່າເຈົ້າເປັນຈັ່ງໃດ ອັນຕອນລົດລົ້ມ ເຈົ້າມຶນເລີຍບໍ່? ໝູ່ເຮົາແຫຼະ. ບໍ່ ອັນເຈົ້າມືນຕາຢູ່ບໍ່ຕອນນັ້ນ? ມັນຢູ່ຕົວນີ້ວ່າມັນຂຶ້ນແຫຼະ ຕົວນີ້ມັນຂຶ້ນ ມັນໃຫຍ່ກວ່າ ປູດຂຶ້ນເລີຍບໍ່? ໂດຍ. ແບບວ່າຕາເຮົານີ້ເປັນຈັ່ງໃດ? ມີແມງຫິ້ງຫ້ອຍຢູ່ບໍ່? ມິງໆຢູ່ບໍ່? ມັນມີຂ້າງນີ້ນຳ ເຈັບແຮງ. ເຈັບແຮງເລີຍ. ໂດຍ. ວ່າຈົນມັນຂຶ້ນເຈັບຫົວໄຂ່. ມັນເຈັບຫົວຂ້າງໜຶ່ງເລີຍ. ຂ້າງນີ້ແຫຼະ. ອໍ ເພາະວ່າມັນປູດເດ້ ມັນປູດແຮງເດ້. ໂດຍ. ເບື້ອງຂວາຫຼາຍພີ່ນ້ອງ ຍັງແບບເຫັນໝ່ອງຮອຍຊ້ຳຢູ່ ຂ້າງໃນນີ້ຍັງເປັນແບບຂຸມຕາດຳຢູ່ເລີຍພີ່ນ້ອງເອີຍເນາະ. ໂອເຄນະ ບ່າວໄປປ່າແລ້ວເດີ. ໂດຍ. ໄປຫາອັນນ້ອງປັອບປີ້ເພິ່ນກ່ອນພີ່ນ້ອງເອີຍເນາະ. ຢູ່ດີມີແຮງ ສູ້ໆ ຫາຍໄວໆ. ຂອບໃຈເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງບ່າວລາວ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບໃຈເດີ ທາງບ່າວລາວ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນເດີ ທາງ FC. ອ້າວ ຢູ່ດີມີແຮງເນາະ. ມາຍາມໃດນ້ອງເພິ່ນກໍບໍ່ເຄີຍລືມຈັກເທື່ອພີ່ນ້ອງເອີຍເນາະ. ຍັງແບບຂອບຄຸນຜູ້ໃຫຍ່ເພິ່ນຄືເກົ່າພີ່ນ້ອງເອີຍເນາະ. ຖືວ່າ ໂອ້ ສຸດຍອດຄອບຄົວນີ້ພີ່ນ້ອງເອີຍເນາະ. ເອົາ ນ້າບ່າວໄປແລ້ວເດີ. ຢູ່ດີມີແຮງ ສູ້ໆເດີ. ສະບາຍດີເດີ. ກິນເຂົ້າກ່ອນເດີລະບ່າວ. ໂດຍ ໂດຍ ໂດຍ. ມາພີ່ນ້ອງ ບັດຊິຈົບຄລິບເນາະ ພັດເຈີນ້ອງທາຍມາພໍດີເລີຍ. ໂອ້ ໄດ້ຫຼາຍຢູ່ເດ້ເນາະ. ປ້າ ພີ່ນ້ອງເອີຍເນາະ ໄດ້ປາຫຼາຍ ພໍໄດ້ອຸຢູ່ໄດ໋ນ້ອງ. ໂດຍ. ທາຍ ພີ່ນ້ອງເອີຍເນາະ. ໂດຍ ໄປປະແລ້ວເດີ. ໂດຍ. ໃຫ້ນ້ອງເພິ່ນໄປຫາກິນເຂົ້າກິນນ້ຳກ່ອນ ພີ່ນ້ອງເອີຍເນາະ. ມາ ໂອ້ຍ ເພິ່ນກະດຸຂະໜາດເລີຍພີ່ນ້ອງເນາະ ນ້ອງທາຍກະໄດ້ ບໍ່ໄດ້ຢູ່ບໍ່ໄດ້ເຊົາ. ໂອເຄ ພໍ້ກັນໃໝ່ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ ສະບາຍດີເດີ.